ພາສີແຂວງບໍ່ແກ້ວ ຈັດກອງປະຊຸມເຜີຍແຜ່, ຝຶກອົບຮົມ ແລະ ການນຳໃຊ້ລະບົບຄຸ້ມຄອງສາງພາສີທັນສະໄໝ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນທີ່ດ່ານສາກົນຂົວມິດຕະພາບ 4 ແຂວງບໍ່ແກ້ວ ໂດຍການເຂົ້າຮ່ວມຂອງທ່ານ ບຸນມີ ວົງຈິນດາ ຮອງຫົວໜ້າພາສີປະຈຳແຂວງບໍ່ແກ້ວ, ທ່ານ ວົງຕາວັນ ພວງເພັດ ຮອງຫົວໜ້າພະແນກຄຸ້ມຄອງລາຍຮັບ ແລະ ບໍລິຫານຄວາມສ່ຽງ, ມີບັນດາເຈົ້າໜ້າທີ່ພາສີ, ບໍລິສັດຜູ້ພັດທະນາລະບົບ, ພ້ອມດ້ວຍທີມງານມາຈາກສູນກາງ, ຫົວໜ້າ, ຮອງຫົວໜ້າດ່ານ, ນັກສຳມະນາກອນເຂົ້າຮ່ວມ. ປະທານກອງປະຊຸມໄດ້ໃຫ້ຮູ້ວ່າ ການເຜີຍແຜ່ຝຶກອົບຮົມ ແລະ ເປີດນຳໃຊ້ລະບົບຄຸ້ມຄອງສາງພາສີທັນສະໄໝໃນຄັ້ງນີ້ ແມ່ນມີຄວາມໝາຍຄວາມສຳຄັນສຳລັບວຽກງານຂອງຂະແໜງພາສີ ເພາະເປັນລະບົບເອເລັກໂຕນິກແບບລວມສູນ, ສາມາດນຳໃຊ້ໄດ້ລະບົບຕາມແບບເຊື່ອມຕໍ່ກັບລະບົບຄຸ້ມຄອງຂົນສົ່ງຂ້າມແດນເອເລັກໂຕນິກ ເພື່ອຮັບຂໍ້ມູນການຂົນສົ່ງ, ການແຈ້ງພາສີລ່ວງໜ້າ, ຂໍ້ມູນລາຍລະອຽດສິນຄ້າ ແລະ ສາມາດພັດທະນາເຊື່ອມຕໍ່ກັບລະບົບອື່ນຜ່ານ API ຮັບສົ່ງຂໍ້ມູນທີ່ກ່ຽວພັນກັບຂະແໜງການທີ່ກ່ຽວຂ້ອງໄດ້ຢ່າງມີປະສິດທິພາບ. ລະບົບຄຸ້ມຄອງສາງພາສີທັນສະໄໝນີ້ ແມ່ນນຳໃຊ້ເພື່ອຕິດຕາມຄຸ້ມຄອງ, ກວດກາສິນຄ້າ, ເຄື່ອງຂອງທີ່ສັນຈອນເຂົ້າອອກ ທັງຫ້າປະເພດລະບົບສາງ ຕາມກົດໝາຍພາສີ ທີ່ຢູ່ພາຍໃຕ້ການຄຸ້ມຄອງຂອງຫ້ອງການພາສີປະຈຳລະບົບສາງ, ເຂດເສດຖະກິດພິເສດ, ເຂດເສດຖະກິດອື່ນ ແລະ ດ່ານພາສີຊາຍແດນໃນຂອບເຂດທົ່ວປະເທດ ຕາມຂອບເຂດສິດທີ່ໄດ້ກຳນົດໄວ້ຕາມກົດໝາຍພາສີ ໃນເງື່ອນໄຂການອະນຸຍາດນຳພາຫະນະຂົນສົ່ງສິນຄ້າ, ຕູ້ບັນຈຸສິນຄ້າທາງບົກ ແລະ ທາງລາງ ເຂົ້າສູ່ລະບົບສາງ. ຈາກນັ້ນ, ຄະນະຮັບຜິດຊອບກົມພາສີໄດ້ເຜີຍແຜ່ເອກະສານທີ່ຕິດພັນກັບການນຳໃຊ້ລະບົບຄຸ້ມຄອງສາງພາສີທັນສະໄໝ ແລະ ໃຫ້ຮູ້ວ່າ ນີ້ເປັນສ່ວນໜຶ່ງໃນການຫັນເປັນດິຈິຕອນ, ໃນການຫັນເປັນທັນສະໄໝຂອງກະຊວງການເງິນ, ກົມພາສີ ແລະ ເປົ້າໝາຍຂອງກົມດັ່ງກ່າວນີ້ ແມ່ນຈະຊ່ວຍໃຫ້ເຈົ້າໜ້າທີ່ໄດ້ຮັບຮູ້ການເຂົ້າອອກຂອງສິນຄ້າ.